ຮະ? ສີ່ໂຕ. ໄກ່ສີ່ໂຕ ໝູກໍສີ່ໂຕ ຄວາຍກໍສີ່ໂຕ ເອົາຮີດສີ່ເດ້ເນາະ. ເອົາ ມາຖາມທາງເຈົ້າເຮືອນພີ້ ເຂີຍທາງໃດມາຂໍມື້ນີ້? ໂອ້ຍ ທາງບ້ານໃໝ່ບ້ານພີນພຸ້ນລະ. ອໍ ມາຂໍຜັກຊູ້ບໍ? ແມ່ນ. ກິນງານ. ອັນນີ້ແມ່ນຫຍັງນີ້ ປາບໍ? ປາ. ຖ້າກິນເຂົ້າກ່ອນເດີ. ຖ້າກິນເຂົ້ານຳ. ແມ່ນໆ ຈັ່ງບໍ່ເປືອງທາງແທ້ເຮົາແດ່. 30 ລ້ານ. ເຂົ້າດອງ 30 ເຂົ້າດອງ 30 ເນາະ. ເຂົ້າດອງຜັກຊູ້ນີ້ຕິ? ເຂົ້າດອງຜັກຊູ້ ໝູໂຕໜຶ່ງ ໄກ່ສີ່ໂຕ. ນີ້ບໍ່ທີ່ເພິ່ນເອີ້ນວ່າສາຍແນນ ຢູ່ຄົນລະແດນ ຍັງໄດ້ມາເປັນແຟນ. ຫາຍພໍ່ຫຍັງ? ຮະ? ອໍ ລົມດົນ. ລົມຫຍັງດົນແທ້? ຮະ? ເວົ້າຫຍັງມື້ກີ້ນີ້? ປານໃດຈັກຊິໄປໃສ? ບອກມາ. ໄປທ່າແຂກ ເວົ້າໃໝ່ລູກ. ເວົ້າໃໝ່ດູ. ມື້ໃດຊິໄປທ່າແຂກ? ມື້ນີ້ລະ ຊິໄປບໍ່ ຫຼືບໍ່ໄປ? ສະບາຍດີກ່ອນ. ເອົາ ກໍໄປລະ. ສະບາຍດີກ່ອນ ກ່ອນຊິໄປ. ສະບາຍດີຫຼໍ່ໆກ່ອນ ແລ້ວຈັ່ງໄດ້ໄປ. ສະບາຍດີ. ມື້ນີ້ນ້ອງນ້ຳຊິພາ FC ພໍ່ແມ່ FC ໄປທ່າແຂກເດີ. ເວົ້າດູ. ເວົ້າດູ. ອັນເດ ບໍ່ເວົ້າແລ້ວບາດນີ້. ຍິ້ມໃສ່ກ້ອງກ່ອນ ຍິ້ມໃສ່ ຍິ້ມໃສ່ກ້ອງຫຼໍ່ໆ. ອ້າວ ໄປແລ້ວບາດນີ້ ຄຽດໂພດ. ເອົາ ທັກທາຍສະບາຍດີກັນພີ່ນ້ອງ. ມື້ນີ້ເດີນທາງໄປທ່າແຂກອີກມື້ໜຶ່ງເນາະ ກັບ ສະບາຍດີ. ມື້ນີ້ກະຕຽມໂຕໄປ ສີແດງແລງເຍີະ. ມື້ນີ້ຕຽມໂຕໄປ ມີຫຼາຍວຽກ ວ່າຊິໄປເບິ່ງພາກກາງແດ່ ພາກກາງ ແລ້ວກະຊິໄປພານ້ອງນ້ຳໄປລົກແຂ້ວ ແຂ້ວເພິ່ນຮ້ອນແລ້ວ. ແຂ້ວເພິ່ນເລີ່ມຮ້ອນແລ້ວໄດ໋. ເບິ່ງດູ ໃຫ້ເບິ່ງແດ່ລູກ. ໃຊ້ໂຕໃດ ໃຫ້ພໍ່ໃດມັນໄຟຫະລູກ. ໃສ່ໃຫ້ FC ເບິ່ງແດ່. ໃຫ້ FC ເບິ່ງແດ່ FC ເບິ່ງກ່ອນ. ໄປ ເລັວໆ ເລັວໆ. ຈັ່ງໄດ້ເຄື່ອງຫຼິ້ນເດ້. ບໍ່ໄດ້ເຄື່ອງຫຼິ້ນເດ້ແທ້. ຈັ່ງໄດ້ຕັກຊາຍເດ້. ບໍ່ໄດ້ຕັກຊາຍຢູ່ທະເລເດ້. ຢາກໄປທະເລໃສ? ໃສ່ເຫຼັ້ມໃດ ເຫຼັ້ມໃດ? ນີ້ເຫຼັ້ມ. ໂອ້ ເຫຼັ້ມລຸ່ມນີ້. ຄ້ອນເບິ່ງດູ ຄ້ອນເບິ່ງດູ. ຄ້ອນແລ້ວ. ມັນຄ້ອນແລ້ວນະ. ໂອ້ ໃກ້ຊິອອກແລ້ວ. ມາ ພໍ່ບິດອອກເລີຍມາ. ໄປພີ່ນ້ອງ ອອກເດີນທາງເຮົາ. ຍຸກນີ້ນ້ຳມັນແພງພີ່ນ້ອງເອີຍ. ຢູ່ ສປປ ລາວເຮົາກະສຳລັບນ້ຳມັນກາຊວນ ບໍ່ຮູ້ວ່ານ້ຳມັນກາຊວນນີ້ຝັ່ງໄທເພິ່ນເອີ້ນຫຍັງ? ເພິ່ນເອີ້ນດີເຊວບໍ? ດີເຊວບໍ ຫຼືອີ່ຫຍັງນີ້ແຫຼະ. ລິດໜຶ່ງນີ້ຕົກຢູ່ 44 ບາດແລ້ວໄດ໋ພີ່ນ້ອງເອີຍ. ຖ້າທຽບໃສ່ເງິນໄທກໍໄດ້ 44 ບາດແລ້ວ. ກໍໜັກໜາສາຫັດພໍສົມຄວນເນາະ. ເຖິງວ່າໄປໃສກະ ເອີຍ ດົນໆໄປ. ຊ່ວງນີ້ບໍ່ຕຽງຈຶ່ງບໍ່ໄດ້ອອກທຣິບທາງໃດເນາະ ກະມີແຕ່ຖ່າຍຄລິບຢູ່ບ້ານຢູ່ເຮືອນ ກໍເລີຍບໍ່ຄ່ອຍໄປໃສ. ມື້ນີ້ພໍດີວ່າຈະໄປຊື້ເຄື່ອງຢູ່ທ່າແຂກແດ່. ປົກກະຕິໄປທ່າແຂກນີ້ ນ້ຳມັນ 300,000 ກີບໄປກັບໄດ້ເນາະ ແຕ່ ນະ ປັດຈຸບັນນີ້ໜ້າຈະແຕະ 500,000 ລະ 500,000 ກີບ ຈັ່ງສາມາດໄປກັບໄດ້ເນາະ. ແຕ່ຈັ່ງໃດກໍໄປດ້ວຍຄວາມຈຳເປັນ ທຸກສິ່ງທຸກຢ່າງ ຖ້າມັນຈຳເປັນແລ້ວເຮົາກໍຕ້ອງໄດ້ໄປເນາະພີ່ນ້ອງເນາະ. ຈັ່ງໃດກໍຝາກຕິດຕາມແດ່ເດີ. ມາລະ ສາຍປາ ຕະຖືກໃຈແຮງ ຫຼຽວຮອດມື. ໂອ້ຍ ຄັກບໍ່ລູກ? ໄປສັ່ງຢູ່ໃສພິດຊາ? ມີຜູ້ສາວຂາຍໃຫ້ບໍ່? ສາວຂາຍໃຫ້. ວ້າ ງາມຢູ່ບໍ່ລູກ? ງາມ. ຄືບໍ່ຊວນພໍ່ໄປແດ່? ຮະ? ກໍພໍ່ບໍ່ມາ. ພໍ່ບໍ່ໄປເອງຫວາ? ໂອ້ ເທື່ອໜ້າ ເທື່ອໜ້າລະບໍ່ຕ້ອງໃຫ້ແມ່ໄປເດີ. ຄັນເຫັນຜູ້ສາວງາມແຫຼະ ບອກແມ່ວ່າ ແມ່ໄປເຝົ້າລົດ ວ່າຊີ້ເດີ. ອ້າຍນ້ຳຈະໄປກັບພໍ່ ວ່າຊີ້ເດີ. ໂອເຄບໍ່? ເທື່ອໜ້າເດີ. ໄປອອກເດີນທາງເປັນໃດ ໄຂ່ມົດມີບໍ່? ມີ. ເອົາໄວ້ໃຫ້ແລ້ວ. ເອົາໄປແທ້ເຮົາ. ດຽວມາເບິ່ງລາຄາໄຂ່ມົດໃນມື້ນີ້ ຊິຂຶ້ນຕາມລາຄານ້ຳມັນບໍ່? ມີໂຕເປັນກະທຸງຫັ້ນແຫຼະ 100,000 ມີແຕ່ໄຂ່ຕົງໆໃດ໋. ແລ້ວກະໂຕເປັນຖາດຫັ້ນ 20,000 ຖາດໜຶ່ງ. ດຽວບອກສະ ຍເຫັນເຂົາເຈົ້າຂາຍຢູ່ຮ້ານ ຫຼືວ່າຢູ່ເຮືອນເຂົາເຈົ້າເນາະ. ຢູ່ເຮືອນ ໜ້າຈະຂາຍຢູ່ໃນເຮືອນເນາະ ເພາະວ່າສາລາເຂົາເຈົ້າມ້າງເລີຍເດ້. ເຂົາເຈົ້າຂາຍຢູ່ເຮືອນ ແບບວ່າເຂົາຫາມາແລ້ວ ແລ້ວເຂົາກໍຂາຍເລີຍ. ຄືບາງບ່ອນບາງພື້ນທີ່ນະ ເຂົາເຈົ້າຂາຍເປັນກິໂລລະແພງໆເລີຍໄດ໋ ແລ້ວກໍໃສ່ແປ້ງອີກ ໃສ່ແປ້ງຫຼາຍໆ. ແປ້ງຫຍັງທີ່ເຂົາເອົາມາໃສ່ຫັ້ນ? ໜ້າຈະເປັນແປ້ງສິງກະໂປ. ແປ້ງທີ່ກິນໄດ້ລະເນາະ. ເອີ ກໍແປ້ງແບບແປ້ງເຂົ້າແປ້ງຫຍັງຫັ້ນນະ. ດຽວເຮົາໄປເບິ່ງໄຂ່ມົດແດງກ່ອນ ຢູ່ບ້ານນາດີ ບ້ານນາດີ. ທາງຂ້າງໜ້າເພິ່ນກຳລັງເທພື້ນພີ່ນ້ອງ ເທດິນແດງລົງໃສ່ທາງທີ່ເຂົາເຈົ້າກຳລັງຈະຂະຫຍາຍເນາະ. ຕອນນີ້ກໍໃກ້ຊິຮອດບ້ານນາດີແລ້ວລະ. ເຮົາກໍສັງເກດເຫັນລົດຂົນສົ່ງກໍບໍ່ໄດ້ລົດໜ້ອຍຖອຍລົງເດ້ ເຖິງວ່ານ້ຳມັນຊິຂຶ້ນສ່ຳໃດກໍຕາມ. ບ້ານນາດີກໍເປັນບ້ານໜຶ່ງທີ່ມີບັນຍາກາດ ຫຼືວ່າສະພາບແວດລ້ອມທີ່ດີເລີຍ ໂດຍສະເພາະແມ່ນວິວພູເຂົາ ວິວທຳມະຊາດ ພູຜາປ່າໄມ້ ຈັ່ງຊີ້ ໂອ້ ສຸດຍອດພີ່ນ້ອງເອີຍ. ອົດໃຈລໍເນາະພີ່ນ້ອງເນາະ ສຳລັບເສັ້ນທາງເລກທີ 12 ກໍອີກປະມານ 2 ປີ 2 ປີກວ່າໆ ກໍໜ້າຈະໄດ້ໃຊ້ເສັ້ນທາງທີ່ສະດວກສະບາຍຂຶ້ນລະ ແລ້ວກໍເປັນເສັ້ນທາງທີ່ເພິ່ນຂະຫຍາຍກວ້າງກວ່າເກົ່າ. ແຖວນີ້ລະເລິກແຮງເນາະ. ແມ່ນ ຊິໄດ້ຖົມສູງຂະໜາດນັ້ນ ມັນໃກ້ກັບສາຍຫ້ວຍເດ້. ບ່ອນຂົວນີ້ເພິ່ນຊິຂະຫຍາຍຈັ່ງໃດເນາະ ຫຼືວ່າເອົາສ່ຳເກົ່າເລີຍບໍ່? ຍາວຢູ່ໄດ໋ບໍ່? ແຕ່ວ່າມາຮອດຂົວນີ້ແຫຼະ ເຮັດສ່ຳເກົ່າ ຮ່ອມແຄບເຂົ້າມາແບບຊີ້ ໜ້າຈະເປັນແບບນັ້ນ. ຫຼືວ່າຖົມເລີຍ? ບໍ່ໄດ້. ແມ່ນຊາວບ້ານນັ້ນມາປຸກຕູບນ້ອຍໆໃສ່ລະເນາະ. ເຫັນຄືວ່າຢູ່ຮ້ານໃດ໋. ແລ້ວກໍຈະມາປຸກຕູບນ້ອຍໃສ່. ແມ່ນ ນີ້ບໍ່? ເອີ ແຕ່ເພິ່ນມາປຸກຕູບຢູ່ລຸ່ມແບບຊັ້ນ. ປຸກກໍປຸກແປະທາງແທ້ໃດ໋ ຫຍັບເຂົ້າອີກກໍບໍ່. ແວະບ້ານນາດີໜ້ອຍໜຶ່ງ ມາເບິ່ງ ໄຂ່ມົດ ໄຂ່ມົດແດງ ແວະເບິ່ງໄຂ່ມົດແດງກ່ອນ. ແລ້ວຄືວ່າມີພາບ້ຽງເປັນພໍ່ລ່າມບໍ່? ໂອ້ຍ ເປັນເຄີຍເພິ່ນ ເພິ່ນບອກ. ຮະ? ເຄີຍປອມ? ບໍ່ ໄປບອກຄົນ ໄປບອກຄົນ ດອງ ມີດອງບໍ່ມື້ນີ້ຫະ? ບໍ່ ຜູ້ພໍ່ຕໍ່ແຂນເຂົາມາ ມາສູ່ຂໍ ແລ້ວກິນຜັກຊູ ວ່າ ອໍ ຢູ່ເຮືອນແມ່ເຖົ້ານີ້ ບໍ່? ແມ່ນ ໂອ້ຍ ແວະໄດ້ບໍ່ນີ້? ເອີ ນີ້ເຮືອນແມ່ເຖົ້ານີ້ ເຮືອນແມ່ລຸງຈອນເດ້. ເອີ ໂດຍ ເອົາ ເຫັນພາແພບ້ຽງແບບນີ້ນີ້ ຕ້ອງມີງານແຫຼະ ບອກຄົນໄປຜູກແຂນ. ໂດຍ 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 ເອີ ໂອ້ ມີງານ. ຈອດນີ້ບໍ່ເຮົາ? ຈອດນີ້. ຊະ. ມື້ນີ້ນາດີມີງານດອງ ມີແຕ່ດອງ. ນອນຫຼັບບໍ່ຈັກ. ເອົ້າ. ໂອ້ ບ້ານເຮົາມີງານບໍ່ນີ້? ໂອ້ ບ້ານເຮົາມີງານມື້ນີ້. ໃນມື້ນີ້ບ້ານເຮົາຊິມີງານ ງານສູ່ຂໍ ຢູ່ໃສ? ງານນີ້? ແມ່ນ ເຮືອນແມ່ເຖົ້າ. ຈານຈອນເພິ່ນ. ຜູ້ໃດ ເຂີຍທາງໃດມາຂໍ? ພີນບໍ? ບ້ານພີນ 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 ບ້ານພີນ. ມາເບິ່ງດູ ເລາະເບິ່ງດູ ບັນຍາກາດການສູ່ຂໍຢູ່ບ້ານນາດີ. ໂອ້ ໄກ່ຈັກໂຕ? ໄກ່ຈັກໂຕນີ້? ໄກ່ຮີດນີ້ຈັກໂຕ? ຮະ? ສີ່ໂຕ. ໄກ່ສີ່ໂຕ ໝູກະສີ່ໂຕ ຄວາຍກະສີ່ໂຕ ເອົາຮີດສີ່ເດ້ເນາະ. ເອົາເອີຍ ມາຖາມທາງເຈົ້າເຮືອນພີ້ ເຂີຍທາງໃດມາຂໍມື້ນີ້? ໂອ້ຍ ທາງບ້ານໃໝ່ບ້ານພີນພຸ້ນລະ. ອໍ ມາຂໍຜັກຊູ້ບໍ? ແມ່ນລະ. ຜັກຊູ້ນີ້ມີຫຍັງແດ່ຜັກຊູ້? ມາຜັກຊູ້ຢູ່ບ້ານເຮົາ. ມີໄກ່ ມີເປັດ ມີອັນໝູ ມີເປັດ ຮອດແຕ່ໝູເນາະ. ແມ່ນລະ. ຮອດແຕ່ໝູ ຈະບໍ່ມີງົວ ບໍ່ມີອີ່ຫຍັງແມ່ນບໍ່? ຍັງບໍ່ມີງົວ. ໝູຈັກໂຕນີ້? ໝູໂຕດຽວ. ໝູໂຕໜຶ່ງ ແລ້ວກະໄກ່ ຕ້ອງ ຄໍຕ່າງຫາກ. ໄກ່ ໂຕໜຶ່ງ. ໄກ່ນີ້ຕ້ອງອັນສີ່ໂຕເນາະ. ແມ່ນ. ໄກ່ກໍໄກ່ຮີດອີ່ຫຼີເດ້ ບໍ່ຕຽງເບິ່ງລະ ໄກ່ຮີດອີ່ຫຼີ. ແຕ່ວ່າຄັນວ່າມື້ໃດຊິແຕ່ງນີ້ ຄືໄດ້ກິນດອງອີກຕ່າງຫາກ. ແມ່ນ. ອໍ ກິນດອງຕ່າງຫາກ. ຜັກຊູ້ນີ້ຄືມາຢູ່ພີ້ເລີຍ. ມີເບຍຢູ່ບໍ່? ມີແຫຼະ. ບໍ່ ເບຍຈັກລັງ? ຕ້ອງຖາມເບຍກ່ອນໄດ໋. ບໍ່ມີເບຍກໍ ບໍ່ໄດ້ໄດ໋ ບໍ່ເປັນຮີດໄດ໋ ຄັນບໍ່ມີເບຍ. ຫ້າຫົກລັງພຸ້ນແຫຼະ. ໂອ້ຍ ເບິ່ງທາງນີ້ກຳລັງເຮັດຫຍັງກິນ? ສະບາຍດີ. ສະບາຍດີ. ໂອ້ຍ ຂ້ອຍວ່າແຕ່ເຈົ້າໄປຫາແຍ່ໄຂ່ມົດແດງ ບໍ່ພາໄດ້ໄປ ຍ້ອນມີຮີດມີງານນີ້ເນາະ. ໂອ້ ກິນງານກັນເນາະ ມີງານແລ້ວກໍ ກິນງານ. ອັນນີ້ແມ່ນຫຍັງນີ້ ປາບໍ? ປາ. ຖ້າກິນເຂົ້າກ່ອນເດີ. ຖ້າກິນເຂົ້ານຳ. ແມ່ນໆ ຈັ່ງບໍ່ເປືອງທັງແທ້ເຮົາແດ່. ເອົາ ເວົ້າແນວນັ້ນເລີຍເດີພີ່ນ້ອງເອີຍ. ເອົາ ພີ່ນ້ອງບ້ານນາດີມີງານເດີ ມື້ນີ້ເດີ ມີງານສູ່ຂໍ. ມີງານສູ່ຂໍ. ສາວນາດີເລີ່ມຊິເບິດແລ້ວເດີ ສາວນາດີນີ້ເດີ. ຜູ້ໃດຢາກເປັນເຂີຍ ຂ້ຽວມາເດີ. ຂ້ຽວມາຈອງໄດ້ ຜູ້ໄກ່ມາອີກແລ້ວ. ໂຕນີ້ກໍຮີດອີກບໍ່ຫາ? ມັດແຂນໂຕນີ້ເນາະ ໄກ່ໂຕນີ້ໄກ່ແຂນ. ມາເບິ່ງທາງນີ້ ໃສ ມາເບິ່ງຮີດເບິ່ງ ມາເບິ່ງຮີດເບິ່ງຄອງຢູ່ຊິເດີຍ ທາງໃນນີ້ເນາະ. ໂອ້ ໂອ້ ເພິ່ນເຮັດມັດແຂນໄດ໋ມື້ນີ້ໄດ໋. ບໍ່ໄດ້ເຊີນກໍຂຶ້ນກໍໄດ້ຕິ? ໄດ້. ໂອ້ຍ ບໍ່ເຊີນກໍຂຶ້ນໄດ້ນີ້. ມາເບິ່ງດູ ມາເບິ່ງຮີດເບິ່ງຄອງກ່ອນ ພິທີການສູ່ຂໍນີ້. ເຮືອນຫຼັງນີ້ປານໃດ? ເຮືອນຫຼັງນີ້ ເຮືອນຫຼັງນີ້ຍັງອີກຄົນໜຶ່ງເດ້ເນາະ. ຍັງສາວຈັນບໍ? ຍັງສາວຈັນເນາະ ເຮັດດອງນີ້ເນາະ. ລໍຖ້າ ລໍຖ້າ ລໍຖ້າເຈົ້າບ່າວ. ອັນນີ້ເດ້ສະ ມື້ໃດຈະເຮັດດອງຊະ? ເດືອນ 5. ຮະ? ເດືອນ 5. ເດືອນ 5 ຊິເຮັດດອງໃດ? ແມ່ນ. ໂອ້ ເອົາ ຂໍອະນຸຍາດເດີ ມັນຈຶ່ງເຮັງ ມັນຈຶ່ງລວຍ ເນາະ ມັນຈຶ່ງເຮັງເນາະ. ອ່ະ ຂໍອະນຸຍາດເດີ ເຂົ້າມາເບິ່ງທາງພີ້ກ່ອນ. ໂອ້ ມື້ນີ້ມີງານ ມື້ນີ້ມີງານ. ສະບາຍດີ ສະບາຍດີ. ໂອ້ ຜູ້ນີ້ເນາະ ຜູ້ເອົາຮີດເນາະ. ເຄີຍທາງໃດ? ສະບາຍດີ. ໂອ້ ອ້າຍຊູ ມື້ນີ້ບ້ານເຮົາມີງານອີກແລ້ວເນາະ. ໂອ້ ມີງານອີກແລ້ວ. ເຄີຍທາງບ້ານພີດບໍ? ບ້ານພີນ ມາເອົາເມຍຢູ່ພີ້. ມາເປັນເຂີຍທາງນາດີ. ແມ່ນ. ເອົາ ແນວມັກເນາະ ວາສະໜາ ສາຍແໜ້ນ. ແມ່ນ. ສາຍແໜ້ນ. ເອົາເມຍລູກສອງ ຈັກຊິເປັນໄດ້. ເອົາ ເພິ່ນກຳລັງເວົ້າຮີດເວົ້າເລື່ອງຄ່າຮີດຄ່າດອງ. ອໍ ເພິ່ນເປັນຜູ້ຂຽນບົດບັນທຶກໄດ໋ພີ່ນ້ອງ. ມື້ນີ້ທາງນາຍບ້ານສາຍ ຍັງບໍ່ທັນໄດ້ໄປຢ້ຽມຢາມເຮືອນເພິ່ນໄດ໋ນີ້. ເພິ່ນໄປປຸກເຮືອນໃໝ່ຢູ່ກາງປ່າ ຜູ້ດຽວເພິ່ນ. ງານບັດແດງ. ຈັບກ່ອນເນາະ. ສະບາຍດີ. ມາຈັບກ່ອນ. ໂດຍ ໂດຍ ໂດຍ. ວ້າ ບໍ່ຈື່ ບໍ່ຈື່ຄົນດຽວລະບາດນີ້. ໂອ້ ຕຽງຄຳບ້ານນາກາຍເອີຍ ເນາະ ທາງໃດ ທາງຝ່າຍເຂີຍຫະ? ພີ້ລະ ຝ່າຍເຂີຍນີ້. ແມ່ນເບິດບໍ່ນີ້? ຝ່າຍເຂີຍເນາະນີ້ເນາະ. ໃສ ໃສ ຜູ້ນີ້ລະໂພະເນາະ. ບໍ່ແມ່ນ ຜູ້ໃດໂພະ? ເຂີຍ ເຂີຍ ຝ່າຍເຂີຍ ໂພະ ໂພະ. ເອົາ ທຳມະດາ. ພໍ່ລ່າມບໍ? ຄ່າດອງເທົ່າໃດລະ ພໍ່ລ່າມ? ຄ່າດອງ 30 ລ້ານ. ຄ່າດອງ 30 ຄ່າດອງ 30 ເນາະ. ຄ່າດອງພັດສູ້ນີ້ຕິ? ຄ່າດອງພັດສູ້ ໝູໂຕໜຶ່ງ ໄກ່ສີ່ໂຕ. ໂອ້ ເບິ່ງນີ້ ຄົນງາມແຕ່ງພາເຂົ້າໃຫ້ກິນລະ. ຂອບໃຈເດີ. ຂໍໃຫ້ໄດ້ຜົວຫຼໍ່ໆ ງາມໆເດີ. ໂອ້ຍ ອັນນີ້ ລາວດອງເພິ່ນເດືອນ 5. ເອົາ ອັນນີ້ກໍເປັນຮີດຄອງປະເພນີພີ່ນ້ອງເອີຍ ການສູ່ຂໍແບບພັດສູ້ເນາະ. ການພັດສູ້ນີ້ກະ ເພິ່ນຈະບໍ່ໄດ້ເອົາໂຕງົວໂຕຄວາຍມາກິນເນາະ ສ່ວນຫຼາຍກະຈະຮອດແຕ່ໝູ ແລ້ວກະມີໄກ່ຮີດເນາະ ມີໄກ່ຮີດ ໄກ່ພາຂວັນ ເທົ່ານັ້ນເນາະພີ່ນ້ອງເນາະ. ສຳລັບ ຖ້າວ່າແຕ່ງເມືອເລີຍນີ້ກະຕ້ອງມີງົວ ສ່ວນຫຼາຍກະບໍ່ງົວກະຄວາຍ ຮີດຄອງໃຫ້ເຮົາ. ສະໄໝດຽວນີ້ມັນມີແລ້ວຄວາຍ ຄວາຍມັນຫາຍາກແລ້ວເນາະ ມີແຕ່ງົວ ສ່ວນຫຼາຍກະມີແຕ່ງົວ ລະດັບ 20 ປາຍລ້ານນະ. ກະງົບປະມານກະເອົາຕາມເຈົ້າບ່າວມີ ຄື 30 ລ້ານນີ້ເຂົ້າພ້ອມເລີຍ ເຂົ້າ 20 ລ້ານ ຍັງຄ້າງໄວ້ 10 ລ້ານ ປະມານນັ້ນ. ພັດໄວ້ນຳ ພັດໄວ້ນຳເຂີຍ 10 ລ້ານ ເບຍ 40 ລັງ. ກິນໃນມື້ນີ້ເລີຍເນາະ. ຮະ? ກິນໃນມື້ນີ້ເລີຍເນາະ 40 ລັງນີ້. ບໍ່ແລ້ວ ອັນນັ້ນພັດສູ້ໄດ້. ອໍ ພັດສູ້ ມື້ແຕ່ງ ມື້ແຕ່ງແລ້ວຈັ່ງເອົາມາຄົບ ແລ້ວກະກິນຕາມນັ້ນ. ໂດຍ ໂດຍ ພັດສູ້ນີ້ກໍມີແຕ່ໝູນີ້ເນາະ ໝູໄກ່ ແລ້ວກະລົມກັນອ້າຍນ້ອງ ໃຫ້ຖືກຕາມຮີດຕາມຄອງ. ມາວ່າມາຊື້ນີ້ຄືບໍ່ມາ ຊັ້ນຕອນໄປແຕ່ງດອງງານນາງເມືອງນີ້. ແມ່ນຫວາ? ເຮົາກໍເປັນພໍ່ລ່າມ. ໂອ້ຍ ບໍ່ຮູ້ແຫຼະເນາະ. ຊັ້ນຈ້ອຍບໍ່ໄດ້ໂທຫາບໍ່? ບໍ່ ບໍ່ຮູ້ ບໍ່ຮູ້. ອີກຢ່າງກໍບໍ່ສຳບາຍເດ້ ສອງສາມມື້ຫຼັງ. ເອົາ ໂດຍ ບັນຍາກາດເດີພີ່ນ້ອງເດີ. ນີ້ພີ່ນ້ອງນີ້ ໝູ ໝູ. ຄັບ ຕາມຮີດຕາມຄອງ ກໍມີອ້າຍນ້ອງປ້ອງປາຍ. ງານນ້ອຍກໍຄືງານໃຫຍ່ຢູ່ນີ້ ເພາະວ່າຄົນເບິດບ້ານຢູ່ແລ້ວ ມາກິນ ມາອັນ ຫຼິ້ນນຳກັນຫັ້ນນະ ມາສະແດງຄວາມຍິນດີນຳກັນ. ງານນ້ອຍກໍຄືງານໃຫຍ່. ເປັນສາມັກຄີດຽວນະ. ແມ່ນ ໆ. ເອົາຈອກໆ ບາງຕຽງ. ເຮັດຫຍັງໃນບ້ານ? ວຽກງານເຈົ້າເນາະ ອັນນີ້ເນາະ. ໂອ້ ເຮັດບົດບັນທຶກບໍ? ບົດບັນທຶກ ການສູ່ຂໍ ພັດສູ້ ພັດສູ້ ພັດສູ້ນີ້ມັນໝາຍຄວາມວ່າຈັ່ງໃດ ອ້າຍຊາຍ? ພັດສູ້ນີ້ກໍບໍ່ຮູ້ໄດ້ອະທິບາຍທັງໝົດເນາະ ຂ້າພະເຈົ້າກໍໄດ້. ພັດສູ້ນີ້ກໍມາສູ້ ມາສູ້ ມາຢູ່ນຳເຮົາບໍ? ມາຢູ່ນຳຝ່າຍຍິງ. ມາຢູ່ນຳຝ່າຍຍິງ ພັດສູ້ເນາະ. ກໍຄືຊິຄວາມໝາຍແນວນັ້ນ ຕາມຂ້ອຍວ່າຫັ້ນນະ ຕາມຂ້ອຍຄິດຜູ້ດຽວ ອາດຈະຖືກຕາມເບິ່ງນີ້ເນາະ. ມັນບໍ່ທັນເຮັດດອງແລ້ວວ່າ ບໍ່ທັນວ່າຊັ້ນຊະເນາະ. ແມ່ນວ່າຄັນວ່າຊິແຕ່ງເຕັມກໍບໍ່ທັນ ບໍ່ທັນ ກໍເລີຍວ່າເຮັດພັດສູ້ໄປກ່ອນ. ພັດສູ້ມັນກໍ ກໍຕາມຮີດຄອງປະເພນີກໍມາສູ່ຢູ່ເຮືອນພີ້ແຫຼະ ມັນຈຶ່ງ ມາຢູ່ເຮືອນ ມາເປັນເຂີຍຢູ່ພີ້ ປະຈຳ ສູ່ຢູ່ເຮືອນພີ້ ປະຈຳການຢູ່ເຮືອນຜູ້ຍິງ ແມ່ນ ວ່າຊັ້ນຊະ ແມ່ນໆ ກໍປະມານນັ້ນລະ. ສ່ວນຫຼາຍຮີດພາສູ່ນີ້ຊິບໍ່ມີງົວ ບໍ່ມີຄວາຍເນາະ ສ່ວນຫຼາຍກໍຮອດແຕ່ໝູແມ່ນບໍ່? ເອີ ກໍຮອດແຕ່ໝູ ກໍອີງຕາມ ໝູໄກ່ ອີງຕາມເຈົ້າບ່າວເຈົ້າສາວ ສົມມຸດວ່າເຈົ້າບ່າວນີ້ພາສູ່ມື້ນີ້ກິນງົວເລີຍກໍໄດ້ ກໍບໍ່ມີບັນຫາຫຍັງ. ໂອ້ ມັນກໍອີງຕາມຜູ້ອັນ ແບບວ່າເສດຖະກິດເນາະ ເຈົ້າ ເຈົ້າ ເອີ ອີງຕາມເສດຖະກິດ ອີງຕາມຜູ້ມີບໍ່ນັ້ນຊະ ຫຼືວ່າທາງຝ່າຍຍິງນີ້ ພາສູ່ມື້ນີ້ເຂົາຈະຂ້າງົວກິນ ມັນກໍ ໄດ້ເນາະ ໄດ້ ກໍຊິເປັນຫຍັງ ຄັນເຂົາມີເດ້. ເອີ ປົກກະຕິເຮົາບໍ່ມີ ເຮົາກໍເອົາລົມທຶກດຽວ ສົມມຸດວ່າໝູໂຕໜຶ່ງ ຫຼືວ່າເປັນຊີ້ນເປັນຫຍັງກໍໄດ້ເນາະ ອີງຕາມຄວາມເຮົາອັນຖືກຕ້ອງດຽວ ອັນນີ້ກໍໄດ້ນະ ເປັນແນວນັ້ນ. ບັດນີ້ອັນ ຄືຄ່າດອງຂອງເພິ່ນມື້ນີ້ນີ້ ເພິ່ນເວົ້າກັນຈັ່ງໃດ ແພງບໍ່? ສາວນາດີເຮົານີ້ ຈັກຄ່າດອງເທົ່າໃດ 40 ລ້ານ 30. ທຳມະດາສຸດແລ້ວ ຂ້ອຍກໍຫາມາແຕ່ລວມພຸ້ນ ອັນນີ້ກໍຂ້ອຍກໍຍັງບໍ່ທັນຮູ້ລາຍລະອຽດ. ທຳມະດາ ທຳມະດາສຸດແລ້ວພີ່ນ້ອງເອີຍ ເຊີນຮີດເຊີນຄອງ ຍັງບໍ່ຮູ້ລາຍລະອຽດ ເຮັດໃຫ້ມັນແລ້ວເນາະ ເຂົາເຈົ້າກໍໄດ້ແນວເຂົາມັກກັນ. ເອີ ຜູ້ໃດເຈົ້າບ່າວເຈົ້າສາວ ຍັງບໍ່ທັນໄດ້ເຫັນເລີຍນີ້ ເຂົາຍັງຢູ່ນອກພຸ້ນ ຂ້ອຍກໍຍັງບໍ່ທັນເຫັນນະ ຍັງບໍ່ ໂອ້ຍ ນາຍພານນີ້ຍັງບໍ່ໄດ້ເຫັນຊ້ຳ. ເອົາ ໂອເຄເດີ ດຽວນ້ອງນຸ່ງກໍຊິບໍ່ໄດ້ຢູ່ນຳຈົນແລ້ວ ຕຽມໄປນາແຂກ. ໂອ້ ໂດຍ ກິນເຂົ້າກ່ອນໄໝນີ້ ກິນເຂົ້າ ກິນເລີຍເດ້.